ຂົວເຊຊັງຊອຍ. ອໍ ເທີ ນີ້ເປັນຂົວເກົ່າຂົວແກ່ແລ້ວທຸກຄົນ ຂົວນີ້. ໂອ້ໂຫ ນີ້ເປັນລົດໂດຍສານ. ສະບາຍດີ ສະບາຍດີທຸກຄົນ. ມື້ນີ້ເຮົາວ່າຊິພາທຸກຄົນໄປເບິ່ງໝູ່ບ້ານລຶກລັບເນາະ, ບ້ານທີ່ວ່າຢູ່ໃກ້ເມືອງຢູ່ ແຕ່ວ່າຫຼາຍຄົນອາດຊິບໍ່ເຄີຍເຫັນ ເພາະເປັນໝູ່ບ້ານຢູ່ໃນໃນຫັ້ນນະ. ເປັນໝູ່ບ້ານທີ່ບໍ່ມີສັນຍານໂທລະສັບເລີຍໃດ໋, ເຂົ້າໄປນີ້ຖືວ່າຕັດຂາດເລີຍ. ທຸກຄົນ ໄປນີ້ກໍມາກັບທີມງານເຮົາ ອາຈານຄຳພົງ ບ່າວຄຳພົງບ້ານນາ ພາທຸກຄົນເຂົ້າໄປເບິ່ງ. ອັນນີ້ເປັນເສັ້ນທາງເຂົ້າໝູ່ບ້ານເດ້. ມີສັນຍານເລີຍທຸກຄົນເດີ. ເລີ່ມຕັດອອກແລ້ວເດ້ ສັນຍານນີ້ເລີ່ມບໍ່ມີແລ້ວເດ້. ແມ່ນ ໂອ້ ໂຕ ໂອ້ ຍາມໜໍ່ໄມ້ຄືຊິບໍ່ອຶດເນາະ. ຍາມໜໍ່ໄມ້ຄືຊິບໍ່ອຶດ. ອັນນີ້ ຕູບເຄື່ອງເພິ່ນເນາະ. ຂ້ອຍວ່າຖ້າຍາມນ້ຳນີ້ຄືຊິແມ່ນນ້ຳຖ້ວມອັນນີ້. ອັນນີ້ໜ້າຈະນ້ຳຖ້ວມນະ ຍາມນ້ຳ. ແມ່ນໆໆ ຍາມນ້ຳຖ້ວມແນ່ນອນ ເປັນອັນນີ້. ເຮົາເບິ່ງເນື້ອທີ່ນະ. ໂອ້ ພະເອກໃຫຍ່ນີ້ນອນແລ້ວແມ່ນບໍ່? ພະເອກນອນແລ້ວ ພະເອກເທິງຊິປ່ອຍແລ້ວ. ມີແຕ່ດົງ ມີແຕ່ປ່າເນາະ. ແມ່ນ ໆ ສັນຍານບໍ່ມີຈັກດີ້ແມ່ນບໍ່? ເຂົ້າໄປທາງໃນບໍ່ມີເລີຍໃດ໋. ໂອ້ ນີ້ຂ້າມ ມັນເປັນຂົວ ເພິ່ນວ່າແຕ່ກີ້ອັນຍາມຝົນນີ້ນະ ອີກຈັກໜ້ອຍເດືອນໜ້ານີ້ນະ ຊິໄປບໍ່ໄດ້ແລ້ວນີ້ເນາະ ຕ້ອງໄດ້ ໃຊ້ອັນນັ້ນໄດ໋ ມີແຕ່ຂີ່ເຮືອຢ່າງດຽວໄດ໋. ຂີ່ເຮືອຢ່າງດຽວ. ແມ່ນ ມີແຕ່ຂີ່ເຮືອຢ່າງດຽວ ມີແຕ່ເອົາລົດໃສ່ເຮືອຫັ້ນແຫຼະ. ໂທ້ ຍາກອັນນີ້ ອຶບ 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 ໂອ້ ອຶບ ໄປໄດ້ຢູ່ບໍ່ບາດນີ້? ເອົານະ ທາງຍາກບາດນີ້ ອຶບ ໄປໄດ້ຢູ່ບໍ່? ອຶບ ອຶບ ເອົາດີໆ ເອົາດີໆເດ້. ດີບໍ່ດີກໍ ພໍແຮງເດ້. ເບິ່ງດູທາງເຂົ້າບ້ານເດ້ ແຕ່ຊິຮູ້ນະວ່າເປັນໝູ່ບ້ານນະ ຖ້າວ່າມັນມີປ້າຍບອກໄດ໋. ມີປ້າຍບໍ່? ບໍ່ໄດ້ມີປ້າຍບອກ. ບໍ່ມີປ້າຍເນາະ ໄປຍາກແລ້ວແມ່ນບໍ່? ບາງຄົນຊິບໍ່ຮູ້ ແຕ່ວ່າເຮົາມາລຸ່ມຂົວນີ້ ບໍ່ມີປ້າຍບອກເລີຍນະ. ນີ້ເປັນແບບນີ້ ຖ້າຝົນບໍ່ຕົກແດ່ນີ້ ແຮງກິນດິນຊາຍແຮງກວ່ານີ້ແຫຼະ. ນີ້ຝົນຕົກແດ່ລະແຈບແດ່ໜ້ອຍໜຶ່ງ ບັດຍາມຝົນພັດມີແຕ່ນ້ຳບາດນີ້ ມີແຕ່ດິນຫຼົ່ມໆນະ. ວ່າບ້ານມີງານບໍ່ ຄືມີຄູບາເຂົ້າໄປເຮີ້ຍ? ບໍ່ມີງານ ວ່າຊິ ໄປ ໂອ້ ຢູ່ນີ້ກໍມີມ່ວນເຊີຍເດ້ຢູ່ນີ້. ໂອ້ ໂອ້ ເປີດເພງເຊີຍຢູ່ນີ້ເນາະ. ໄດ້ແຕ່ຝົນຕົກເນາະ ຝົນບໍ່ຕົກກໍດິນຊາຍ. ດິນຊາຍງ່າຍຄຸ້ມໆນະ. ອໍ ທາງໜ້ານີ້ລະວັງເດີ. ເສັດ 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 ງານນີ້ ເສັດແນ່ນອນງານນີ້. ໂຕ ໃຜຊິໄປໄດ້ອັນນີ້? ເຮັດໃດຊິໄປໄດ້ບາດນີ້? ເຮັດໃດອາຈານ? ຄ່ອຍໆ ຄ່ອຍໆ ເອົາແນ່ ເອົາແນ່ ເອົາແນ່. ຍັງມີບັກນ້ອຍເດ້ ໂຕເລັກບໍ່? ໂຕເລັກ. ອໍ ບ້ານລຶກລັບ. ຮະ ພໍ້ກັນລະ. ໂອ້ ໂອ້ ຍາກເດ້ເຂົ້າໄປເດ້. ຈັກເພິ່ນມາແຕ່ທາງໃດ? ມີທາງລັດບໍ່ ຫຼືວ່າຈັ່ງໃດເນາະ? ຄືວ່າເຂົາເຈົ້າມາແຕ່ທາງພີ້ເດ້. ເຂົ້າມາທາງພີ້ບໍ່ໄດ້ນະ ມັນຊິຫຼົງ. ບໍ່ແຫຼະ ໄປທາງທາງໃຫຍ່ນີ້ແຫຼະ. ເທື່ອລະເຂົາເຈົ້າມາແຕ່ສວນ ເຂົາເຈົ້າໄປຊິຮູ້. ອໍ ອໍ ທຸກຄົນ ຂໍອະນຸຍາດ ກ້ອງສັ້ນກ້ອງເວກໍຢ່າມັນ ເຮັດຈັ່ງໃດ? ອໍ ໂຕ ອອກນອກຫຼືເຂົ້າໃນບາດ? ແລ້ວແຕ່ພີ່ນ້ອງ. ຂ້ອຍບໍ່ໄດ້ສົນໃຈນຳເຈົ້າ ມີແຕ່ຂ້ອຍນອນຢ່າງດຽວບາດນີ້. ໄປຮອດແລ້ວຂ້ອຍກໍອາລະວາດແລ້ວບາດ. ໄປຮອດໄປອາລະວາດ. ມີແຕ່ຂ້ອຍເທີງ ຂໍເທີງກ່ອນຈັກໜ້ອຍ. ພິລຶກອີ່ຫຼີ. ໂອ້ ຂົ້າໄປມາໄກອີ່ຫຼີເນາະ ແຕ່ພໍຈະບໍ່ມີສັນຍານເນາະ. ໄດ້ບໍ່ເຮີ້ຍ ຈັກສາມຫຼັກ? ປະມານພຸ້ນລະ ສາມຫຼັກ. ນີ້ເລີ່ມເຫັນບ້ານຄົນແລ້ວໄດ໋ເຮີ້ຍ. ນີ້ເລີ່ມເຫັນບ້ານຄົນແລ້ວ. ເລີ່ມເຫັນບ້ານຄົນແລ້ວແມ່ນບໍ່? ນີ້ເດ້ ວ່າ ເຂົາວ່າບ້ານນີ້ມີຢູ່ປະມານ 10 ປາຍຫຼັງຄາຢູ່ນະ ເປັນໝູ່ບ້ານນ້ອຍໆ. ແມ່ນໆ ເປັນບ້ານນ້ອຍໆເດ້ ເປັນບ້ານລຶກລັບວ່າຊີ້ຊະ. ໂອ້ ເປັນບ້ານລຶກລັບເນາະ. ບ້ານນ້ອຍແມ່ນບໍ່? ເປັນບ້ານນ້ອຍ ບ້ານລຶກລັບ ບ້ານຢູ່ນີ້ ແປວ່າຄົນສ່ວນຫຼາຍບໍ່ຮູ້ນະວ່າແມ່ນເປັນມີບ້ານຄົນຢູ່ໃນນີ້ຫັ້ນນະ. ເປັນເຈົ້າ ເຈົ້າຊິຮູ້ນະ ທາງເອົາຫຼອດເຂົ້າມານ້ອຍໆ. ບໍ່ຮູ້ ແລ້ວບໍ່ມີປ້າຍ. ນີ້ເຂົ້າມາບ້ານແລ້ວເດ້ເຮີ້ຍ. ເຂົ້າມາບ້ານ. ໂອ້ ໂອ້ ນີ້ເປັນແຕ່ຜູ້ບ່າວນ້ອຍຈູງງົວ. ໂອ້ ງົວໝໍນີ້ກໍໃຫຍ່ເລີຍນີ້. ແຕ່ວ່າເຮືອນຊານເພິ່ນຫຼັງໃຫຍ່ເນາະ. ຄືຊິແມ່ນອັນມາແຕ່ແຍ່ງໄຂ່ມົດແດງເດ້. ໂອ້ ແຕ່ເປັນໝູ່ບ້ານ ບ້ານບັກໃຫຍ່ເດ້ ບ້ານອັນນັ້ນເດ້ ເຮືອນຫຼັງໃຫຍ່ຫັ້ນນະ ບ້ານເຮືອນໃຫຍ່. ແຕ່ບ້ານນ້ອຍ ໝູ່ບ້ານນ້ອຍ ແຕ່ວ່າເຮືອນຫຼັງໃຫຍ່ເດ້. ຫຼັງໃດເຮີ້ຍ ເຮົາເຮືອນຕະກີ້ ຫຼັງໂຕໃດເກາະ ຫຼັງໂຕໃດເກາະ ແມ່ນບໍ່ຫຼັງນີ້ ແມ່ນບໍ່? ໂອເຄ ໂອເຄ ໄປເບິ່ງກັນ. ອັນນີ້ເຮົາມາທ່າມກາງໝູ່ບ້ານ ແບບວ່າຫຼາຍໆຄົນອາດຈະບໍ່ເຄີຍເຫັນຫັ້ນນະ ຂະໜາດວ່າຄົນຢູ່ໃນເມືອງຊົນນະບູລີຍັງບໍ່ຮູ້ນະວ່າທາງເຂົ້າບ້ານນີ້ ຫຼືວ່າມີໝູ່ບ້ານບ້ານນີ້ນະທຸກຄົນ. ແຕ່ວ່າເປັນໝູ່ບ້ານທີ່ມີໄຟຟ້າເດ້ ມີໄຟຟ້າ ມີຫຍັງຄັກແນ່. ໂອ້ ແຕ່ວ່າເພິ່ນເຮັດເຮືອນໃໝ່ເລີຍເນາະ ແຖວນີ້ເນາະ ມີແຕ່ເຮືອນຫຼັງໃຫຍ່ໆເນາະ. ສົງໄສເປັນອັນນັ້ນບໍ ເພິ່ນໄປເຮັດວຽກກຸງເທບບໍ? ແຕ່ຫຼາຍຄົນໄປເຮັດວຽກຢູ່ປະເທດໄທທຸກຄົນເອີຍ. ໄດ້ເງິນໄດ້ຄຳມາແລ້ວກະເອົາມາເຮັດເຮືອນ ເຮັດເຮືອນເຮັດຊານ. ຫາກບ້ານນ້ອຍເນາະ ແຕ່ວ່າເຮືອນເພິ່ນນະມີແຕ່ເຮືອນຫຼັງໃຫຍ່ໆເນາະ ງາມໆເນາະ. ໂອ້ ອັນນີ້ໝາກຫຸ່ງສຸກ. ໂອ້ ເລົ້າເຂົ້າອັນ ໂອ້ ຄັກອະໄລເລົ້າເຂົ້ານີ້. ຍາມນັ້ນບໍ່ໄດ້ຖ້ວມບໍ່ ນ້ຳເລົ້າເຂົ້ານີ້? ບໍ່ ບໍ່ໄດ້ຖ້ວມ. ຢູ່ນີ້ ນ້ຳບໍ່ໄດ້ຖ້ວມ. ເລົ້າເຂົ້າຫຼັງນີ້ແຫຼະບໍ່ຖ້ວມ. ຄັນຫຼັງອື່ນນີ້ແມ່ນລຽບຮ້ອຍໝົດບໍ່? ລຽບຮ້ອຍ. ໂອ້ ແຕ່ວ່າຫຼັງນີ້ຢູ່ລອດແມ່ນບໍ່? ຢູ່ລອດ. ດູ ບ້ານນີ້ເປັນບ້ານເກົ່າບໍ່? ເກົ່າ ເກົ່າ ເກົ່າເນາະ. ແຕ່ບັດນີ້ເຂົາເຈົ້າຍ້າຍໄປຢູ່ບ່ອນໃໝ່ບໍ່? ຢູ່ທ້ອງພາບບ່ອນນັ້ນບໍ່? ມາຢູ່ໃນນີ້ ຫຼືວ່າຢູ່ໃນແຕ່ເກົ່າເລີຍ? ຢູ່ແຕ່ເກົ່າ. ອັນ 10 ໝູ່ບ້ານນີ້ນະ 10 ຫຼັງຄານີ້ເດ້. ຫຼັງຄາ. ຕະກີ້ມັນກໍມີແຕ່ສາມຫຼັງຄາ. ຕະກີ້ສາມຫຼັງຄາແມ່ນບໍ່? ສາມຫຼັງຄາ ຢູ່ນະ ໄປເບິ່ງ ສັງເກດເບິ່ງຕົ້ນໝາກພ້າວຫັ້ນນະ. ເຫັນເດ້. ໄປສຸດຢູ່ໃນຫັ້ນລະກໍສຸດເລີຍແມ່ນບໍ່? ແມ່ນ ໆ. ບັດນີ້ເຮົາຊິລົງເຊເດ້ ໄປອ້ອມບ້ານເລີຍ. ລົງນີ້ກໍໄດ້. ໂອ້ ລົງນີ້. ໂອ້ ອັນນີ້ເປັນອັນນັ້ນເຮືອນ ອັນນັ້ນເພິ່ນເນາະ ອັນນີ້ເຮືອນໄທ ເຮືອນຫຍັງເພິ່ນບໍ່ ຫຼືເຮືອນເກົ່າ? ເຮືອນເກົ່າ. ໂອ້ ສະແມ່ນເພິ່ນອັນແອ້ມຜ້າໃບຕອງນີ້ກໍຄັກເດ້ ຄືເຂົ້າກັບບັນຍາກາດຮ້ອນໆ ແຕ່ວ່າໜາວນີ້ບໍ່ໄດ້ເດ້. ໂອ້ ແຕ່ວ່າມີຫ້ອງນ້ຳ ມີຫຍັງຄັກແນ່. ເອົາກ້ອງມາໄດ້ເບິ່ງບ້ານເບິ່ງຊ່ອງເນາະ. ແມ່ນໆ ໂອ້ ບ້ານນີ້ເປັນບ້ານເກົ່າ ເບິ່ງ ສັງເກດເບິ່ງຕົ້ນໝາກພ້າວນະທຸກຄົນ. ມັນເປັນບ້ານເກົ່າອີ່ຫຼີນີ້ນະ. ເປັນບ້ານທີ່ເກົ່າ. ເປັນບ້ານທີ່ເກົ່າ. ແມ່ນ. ໂອ້ ມີຮອດອັນຫຍັງ ອັນນັ້ນ ອັນຕັ້ງກັນ ອັນກິນເບຍເລີຍບໍ່ຢູ່ຫັ້ນນະ? ຕອນລົມ. ບໍ່ເຫັນມັນພັດລົມ ເສືອບໍ່ເຫັນປ້າເລີຍ. ເຫັນກະລົມ ບໍ່? ບໍ່ເຫັນຢູ່ປ້າ. ໂອ້ ພໍໄດ້ຢູ່ບໍ່ແຕ່ລະມື້ຕຶກ? ໂອ້ ໄດ້ຢູ່ ພໍກິນ. ມາ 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 ພີ່ ພີ່. ອຸ້ມເອົານ້ອງແດ່. ໂອ້ ໂອ້ ເມືອເລີຍຈ້ະ. ບໍ່ ຊັ້ນໃນຫຼັງນີ້ຫົວຄວາຍແລ້ວແມ່ນບໍ່ນີ້? ແມ່ນ. ເຂົາຄວາຍ ເຂົາເອີ້ນວ່າເຫຼົ່ານີ້ຄູນເຂົານະ. ເອີ ບອກກັນໄປ. ແບບນີ້ແລ້ວ. ນີ້ເລົ້າຄູນເຂົ້າ. ຖ້າໄດ້ບໍ່ໃສ່ແບບນີ້ແລ້ວບໍ່ຢາກຄູນປານໃດບໍ່? ສັງເກດເບິ່ງເລົ້ານ້ອຍເລົ້າໃຫຍ່ເນາະ. ໃກ້ໆກັນເລີຍ. ເລົ້າເຮືອນດຽວ. ອໍ ເລົ້າເຮືອນດຽວ. ສົງໄສອັນຍ້າຍເຂົ້າມາຢູ່ເລົ້າຫຼັງນີ້ແລ້ວຈັ່ງຄູນນີ້. ເປັນຫຼັງໃໝ່. ບໍ່ ມາຂໍ້ຫວານຫຼືຂໍ້ສົ້ມນີ້? ສົ້ມ. ອໍ ເພິ່ນມາເຄາະ ໝູ່ບ້ານ ບ້ານນີ້ນະ. ພໍດີເພິ່ນວ່າ 10 ຫຼັງຄາເຮືອນນະທຸກຄົນ. ພໍດີບັນຍາກາດເປັນຕາໜ້າຢູ່ເດ້ໝູ່ບ້ານນີ້. ອັນນີ້ຄືແມ່ນເຮືອນຊົງເກົ່າເນາະ ເມື່ອກ່ອນເນາະ ແຕ່ວ່າເພິ່ນອັນນັ້ນຫຼັງຄາໃໝ່ຊື່. ຫຼັງຄາ. ອັນນີ້ທຸກຄົນ ບ້ານນີ້ມີໄຟຟ້າ ມີຫຍັງຄັກແນ່ເດ້ທຸກຄົນ. ອັນນີ້ຄືຕົ້ນໝາກນາວນະທຸກຄົນ. ອັນທຸກຄົນເຄີຍເຫັນບໍ່ ຕົ້ນອັນເພິ່ນເອີ້ນວ່າຕົ້ນໝາກລະມຸດ ຫຼືວ່າຕົ້ນໝາກນ້ຳນົມຫັ້ນນະ. ແຕ່ກີ້ບ້ານຂ້ອຍກໍຫຼາຍໆເດ້ ແຕ່ດຽວນີ້ນະ ບໍ່ມີແລ້ວ. ຄືບໍ່ເປັນໝາກ ຫຼືວ່າຮ່ວງແລ້ວບໍ່ ໝາກອັນນີ້ນະ ໝາກນ້ຳນົມ ໝາກລະມຸດນີ້. ໂອ້ ມີແຕ່ຕົ້ນໄມ້. ອັນນີ້ເປັນບ້ານທີ່ວ່າຕັ້ງຢູ່ແຄມຝັ່ງເຊ ເຊຊຳຊອຍຫັ້ນນະ. ເຊມາແຕ່ພະລານມາເດ້ທຸກຄົນເອີຍ ເຊນີ້ນະ. ຍາມນ້ຳນີ້ຖ້ວມໝົດແລ້ວເນາະ ແຖວນີ້ເນາະ. ໂອ້ ອັນນີ້ກໍບໍ່ແມ່ນກົກໝາກຂາມນະ ແມ່ນນະ ກົກຫຍັງໃຫຍ່ນີ້. ໂອ້ ປ້າ ນ້ຳຄືຫຼາຍແທ້ນີ້ ຄືວ່າບໍ່ເປັນຫາດເປັນແກ້ງຈັກດີ້. ອັນນີ້ບັນຍາກາດແຄມຝັ່ງເຊ ເຊຊຳຊອຍຢູ່ ອັນເພິ່ນເອີ້ນວ່າບ້ານປ່າໃຫຍ່ນະເນາະ ເນາະ ບ້ານປ່າໃຫຍ່. ບ້ານປ່າໃຫຍ່. ແມ່ນ. ບ້ານປ່າໃຫຍ່ເດ້. ໄປ ຈານລົງກ່ອນ. ມາເທື່ອດຽວເລີຍພີ່ນ້ອງເອີຍ. ປ້າໂຕ ຊັນແທ້ໆນີ້ນະ ຊັນແຮງອີ່ຫຼີ. ເບິ່ງດູເຊນະ ບັກໃຫຍ່ນະພຸ້ນທຸກຄົນ. ເບິ່ງດູຈານ ກິ້ງລົງມາລອງເບິ່ງດູ. ເຈັດບາດນີ້. ໂທ້ ບໍ່ ນ້ຳມາບໍ່ນີ້ນະ? ແຕ່ກີ້ຄືວ່າບໍ່ຫຼາຍປານນີ້ ເຮັດຈະຖ່າຍລົງ. ໂອ້ ນ້ຳກໍ ນ້ຳອັນນັ້ນຢູ່ໄດ໋ເຮີ້ຍ ນ້ຳກໍໃສຢູ່. ນ້ຳໃສ ໃສນ້ຳມັນ. ອັນເບື້ອງນັ້ນປູກຫຍັງກໍໄດ້ຫະ? ປູກຢານະ. ປູກຢາບໍ່ຫະ? ປູກຢາ ປູກຢາເປັນຫຼັກເນາະ. ປູກຢາ ເຮັດ ປູກໝາກພິກໝາກເຂືອນີ້ແຫຼະ ຂ້ອຍວ່າເດ້. ອໍ ຖືວ່າສຸດເລີຍເບື້ອງນັ້ນ. ໂອ້ ຕຶກແລ້ວບາດນີ້. ເຮັດ ເຮັດແລ້ວບາດນີ້. ນີ້ເປັນບັນຍາກາດຢູ່ໃນເຊຊຳຊອຍ ຢູ່ເຂດບ້ານປ່າໃຫຍ່ຫັ້ນນະທຸກຄົນ. ດຽວນີ້ມັນຂຶ້ນກັບອັນບ້ານຫຍັງ ບ້ານດຽວນີ້? ຂຶ້ນກັບບ້ານບຶງຊ້າງບໍ່? ໂອ້ ໂອ້ ແຕ່ວ່າເຊນີ້ໃຫຍ່ຄັກເລີຍທຸກຄົນ. ມີຫຼັງຄາເຮືອນຢູ່ບໍ່ທາງນັ້ນ? ມີ. ບ້ານໃຫຍ່ບໍ່ບ້ານນະ? ສາມຫຼັງຢູ່ເບື້ອງວັດ. ໂອ້ ມີສາມຫຼັງເບື້ອງນະ. ເບື້ອງວັດ ແຕ່ວ່າຢູ່ລຸ່ມພີ້. ໂອ້ ເພິ່ນໄປຕັ້ງຢູ່ວັດ ເປັນວັດປ່າ. ໂອ້ ຕອນນັ້ນເປັນວັດປ່າບໍ່? ຖ້າແນມເຫັນຜູ້ໃກ້ໆ ຜູ້ຄົນຈະເຫັນບໍ່ ຫຼັງສີແດງໆ. ມາຮອດບໍ່ເຖິງຍາມເຂົາເຈົ້າອັນນັ້ນເນາະ ເຄື່ອງປູກຂອງຝັງເນາະ. ໜ້າເສຍດາຍແຮງອີ່ຫຼີ. ແຕ່ວ່າບັນຍາກາດໃນເລື່ອງອັນນີ້ ບໍ່ ຄັນແມ່ນສົງການນີ້ ເຮົາມາເປີດຫຼິ້ນນີ້ ເຂົາຈະເປີດຫຼິ້ນຢູ່ໃສແຕ່ເກົ່າ? ອໍ ຢູ່ຫັ້ນເປັນຫາດຊາຍດີກວ່ານີ້ບໍ່? ແມ່ນ ຫາດກວ້າງກວ່ານີ້. ໄປ ຖ້າມີ ແມ່ນ ຖ້າມີໂອກາດເຮົາກໍຊິໄດ້ພາທຸກຄົນໄປເບິ່ງ ຂົວເຊຊຳຊອຍ. ອໍ ເທີ ນີ້ເປັນຂົວເກົ່າຂົວແກ່ແລ້ວທຸກຄົນ ຂົວນີ້. ໂອ້ໂຫ ນີ້ເປັນລົດໂດຍສານ. ນີ້ເປັນຂົວເຊຊຳຊອຍນະທຸກຄົນ. ໂອ້ຍ ຢາກອັນຂີ່ລົດອັນນະຂົວໄປຢູ່ ແຕ່ວ່າເບິ່ງຄືຊິຂີ່ລົດໄປຍາກຊະດອກ. ປະມານຊິໄດ້ຢູ່ໝູ່ 100 ກວ່າແມັດເລີຍນີ້ເນາະ. ຮະ? ແມ່ນບໍ່ຈານ? 100 ກວ່າເນາະ 100 ປາຍຫາ 200 ພຸ້ນຈັກ. ໜ້າຈະຮອດ 200 ກວ່າ 200-300 ພຸ້ນຈັກ. ເປັນຂົວໜ້າຈະເປັນຫຼາຍປີແລ້ວເດ້ທຸກຄົນນີ້ໄດ້ມາເບິ່ງ. ໂອ້ ໂອ້ ສຽວແຮງອີ່ຫຼີເດ້ທຸກຄົນ. ສຽວ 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 ຖືວ່າສຽວແຮງຂະໜາດເລີຍ. ໂອ້ໂຫ. ໂອ້ ຜູ້ບໍ່ເຄີຍຂີ່ຄືເຮົານີ້ສຽວແຮງອີ່ຫຼີເດ້. ຜູ້ບໍ່ເຄີຍຂັບນີ້ສຽວແຮງອີ່ຫຼີ. ໂອ້ຍ ໂອ້ ໂອ້. ສຽວ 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 ທຸກຄົນເອີຍ. ເປັນຕາຢ້ານແຮງອີ່ຫຼີ ສຽວແຮງຂະໜາດ. ໂອ້ ກໍຂ້າງເບື້ອງນີ້ເປັນບ້ານບຶງຊ້າງນະ ເບື້ອງນັ້ນເປັນບ້ານຊຽງກົກ. ພື້ນຂົວເດີທຸກຄົນເດີ ນີ້ທີ່ວ່າພື້ນຂົວແລ້ວພື້ນສະພານນີ້ນະທຸກຄົນນີ້. ໂອ້ ເພິ່ນເຮັດແບບນີ້ນະທຸກຄົນ. ໂອ້ ສະພານເພິ່ນເອົາສາຍອັນນີ້ເຈາະເລີຍເດ້ ເປັນສາຍຄ້າຍໆຄືສາຍສະລິງເຈາະ ແຕ່ວ່າເບື້ອງນັ້ນເປັນພື້ນນະ ເປັນເຫຼັກ ເຫຼັກບັກໃຫຍ່ນະທຸກຄົນ. ສົງໄສຂົວນີ້ເປັນຂົວສະໄໝຄາວ ສະໄໝຂອງຝຣັ່ງ. ໂອ້ໂຫ ແຕ່ເບື້ອງທາງລຸ່ມນີ້ ໜ້າຈະເປັນບ່ອນນັ່ງຫຼິ້ນນັ່ງທ່ຽວໄດ້. ໂອ້ໂຫ ໂອ້ໂຫ ໂຍເຍ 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 ຄັກອີ່ຫຼີພຸ້ນ. ປ້າດໂທ້ ທຸກຄົນ ໂພດໂພແລ້ວນີ້ ຄັກອີ່ຫຼີ. ອັນນີ້ຄັ້ງແລກທີ່ເຮົາໄດ້ມາເຫັນຂົວນີ້ ເຮົາລົງມາກ້ອງຂົວນະ ທຳອິດນີ້ນະທຸກຄົນ. ສຸດຍອດ ສຸດຍອດ ສຸດຍອດກັບບັນຍາກາດນີ້. ໂອ້ໂຫ ແຕ່ວ່າເພິ່ນບໍ່ເຫັນເນາະ ເຂົາຢູ່ທາງພື້ນ. ໂອ້ໂທ້ ສຸດຍອດ ສຸດຍອດອັນນີ້. ແຕ່ກໍມີຄວາມສຽວນະ ສຽວໃນໂຕນະ. ຍາວອີ່ຫຼີທຸກຄົນເອີຍ. ໂອ້ ໂອ້ ນີ້ນະ ພື້ນຂົວ ປະມານເທົ່າໃດວະ 100 ຫຼື 200 ບໍ່? ຫວ່າງນີ້ ຫວ່າງໄດ້ບໍ່? ຫວ່າງ 50 ເຂົາວ່າ 50 ນີ້ຊິປະມານ 200 ເດ້ນີ້. ໄດ້ແລ້ວ ຫວ່າງ 50 ປະມານ 200 ແມ ປະມານ 200 ແມັດນີ້. ໂອ້ໂຫ ສຸດຍອດ ສຸດຍອດ. ແລ້ວເຈົ້າຄຳພົງ ເຈົ້າຢູ່ພຸ້ນບໍ່? ຂ້ອຍຢູ່ກ້ອງລ່າງເດີ. ໂອ້ ຄັກອີ່ຫຼີເວີຍ ກ້ອງລ່າງນີ້ ສຸດຍອດ ສຸດຍອດ. ໂອ້ ງາມອີ່ຫຼີ. ນີ້ບັນຍາກາດຂົວເຊຊັງຊອຍ. ຕີວ່າຂົວເຊຊຳຊອຍ ບໍ່ແມ່ນ ເຊຊັງຊອຍ ຊື່ຮະ ເຊນະ. ເຊນີ້ເປັນເຊທີ່ວ່າມາແຕ່ພະລານໝົດເດີທຸກຄົນ ມາແຕ່ເມືອງພະລານ ທີ່ວ່າເຂົາເຈົ້າຫຼິ້ນລົງແກ່ງພະລານຫັ້ນນະ. ໂອ້ ລົດໄຖຊິ່ງເດີທາງເທິງເດີ. ໂອ້ ທາງເທິງລົດໄຖຊິ່ງເດີ ຕຶມໆໆ. ໂອ້ ສຸດຍອດເລີຍບັນຍາກາດນີ້. ຖ້າໄປວັນນັ້ນນ້ຳບໍ່ມານີ້ກໍລົງໄປຫຼິ້ນໄປຫຍັງກໍຄືຊິມ່ວນແມ. ໂອ້ ບັນຍາກາດງາມສຸດໆເລີຍ. ໄດ້ຍິນແຕ່ສຽງລົດເພິ່ນໄຕ່ໄມ້ຕັບຕັ້ງໆ. ໂຄດໆເລີຍ. ສຸດຍອດເລີຍນະ. ຄັ້ງແລກທີ່ເຮົາໄດ້ມາລຸ່ມພື້ນຂົວນີ້ ສະແດງວ່າຂົວນີ້ເພິ່ນເຮັດຫ່າງອອກຈາກນ້ຳຫັ້ນນະ ເວລານ້ຳມາຫັ້ນນະ. ຖ້າວ່າເຮົາເຮັດຕ່ຳນີ້ ນ້ຳນີ້ຊິຖ້ວມແມ່ນເນາະ. ແຕ່ວ່າອັນນັ້ນແທ້ຄືຈະຖ້ວມພຸ້ນລະ ຂົວນີ້. ເດ້ທຸກຄົນ ໂອ້ ເຫັນແຕ່ທາງເທິງ ເຫັນແຕ່ເພິ່ນອັນຂີ່ລົດກັນຢູ່. ໂອ້ ສຸດຍອດອີ່ຫຼີວ່າ ຄັກອີ່ຫຼີອາຈານ ທາງລຸ່ມນີ້. ໂອ້ ຍາວຢຽດຄັກ.